ຖ່າຍຫຼາຍ. ຫຼັງຈາກນັ້ນຫຼາຍມື້ຕໍ່ມາ, ມື້ຕໍ່ມາໄປຝຶກຖິ້ມລະເບີດ. ດຶກລະເບີດເນາະ, ດຶກລະເບີດແທ້. ເດ້ ເຫັນບໍ່ ຈຸເຈົ້າມັນແຕກ. ບອກເລີຍ ມື້ນີ້ກໍເປັນຄັ້ງແລກຂອງຂ້ອຍເນາະ, ຕັ້ງແຕ່ເຂົ້າທະຫານກໍບໍ່ເຄີຍຖິ້ມລະເບີດຈັກເທື່ອເນາະ. ເອົາ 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 ສອງຄົນນີ້ກໍງັບ. ຫຼັງຈາກນັ້ນກໍມາເກັບ ມາຊອກໝາກໝອກໝາກໄມ້ ພືດຜັກປ່າຊີ້ແຫຼະ ເອົາມາແຕ່ງຢູ່ແຕ່ງກິນໄວ້ມື້ແລງນີ້. ອັນນີ້ກໍໝາກແຂ້ງ ມີກັນຫຼາຍເຕີບຢູ່. ພາກັນເກັບ ພາກັນຫາເນາະ, ມື້ແລງກໍແຕ່ງກິນນຳກັນຄືເກົ່າ. ຂ້ອຍບໍ່ແນ່ໃຈວ່າຢູ່ຫວຽດນີ້ເຂົາເຈົ້າກໍກິນ ຫຼືວ່າບໍ່ກິນ, ເພາະວ່າບໍ່ໄດ້ເຫັນເຂົາເຈົ້າເກັບເນາະ. ເພາະວ່າອັນນີ້ກໍຢູ່ໃກ້ໆເຮືອນເຂົາເຈົ້າເນາະ, ເຂົາເຈົ້າກໍຖາມວ່າ ເອົ້າ ມັນກິນໄດ້ບໍ່ໝາກອັນນີ້? ເຮົາກໍວ່າມັນກິນໄດ້ ແລະເຂົາເຈົ້າລອງຊີມເບິ່ງ ແລ້ວກໍຄາຍຖິ້ມ ແລ້ວເຂົາວ່າມັນຂົມ ກິນບໍ່ໄດ້. ຂ້ອຍກໍວ່າມັນກິນໄດ້, ຄົນມັກເຂົາກິນໄດ້, ແຕ່ວ່າຕ້ອງແຕ່ງສຸກ. ຄົນມັກເຂົາເຈົ້າກິນດິບກໍໄດ້. ລືມບອກເຂົາເຈົ້າວ່າສຸກແລ້ວຈຶ່ງກິນ ມັນຈຶ່ງບໍ່ຂົມ. ແຕ່ສຳລັບຂ້ອຍນີ້ກິນໄດ້ໝົດເນາະ, ທັງຂົມ ແລ້ວກະທັງສຸກ ແລະທັງດິບກະກິນໄດ້. ແລະອັນນີ້ກະມາເກັບໃບກະເພົາ, ມັນມີຫຼາຍນະຢູ່ນີ້ນະ, ເຂົາເຈົ້າບໍ່ໄດ້ປູກ ຫຼືວ່າເຂົາເຈົ້າປູກມາແຕ່ດົນ ຫຼືວ່າມັນເປັນດອກເປັນແກ່ນຫັ້ນ ແລ້ວກະຫຼົ່ນ ແລ້ວກະອອກຕໍ່ຊີ້ນະ. ຫຼາຍໆຢູ່ແຄມທາງນີ້, ມີທັງຕົ້ນນ້ອຍຕົ້ນໃຫຍ່ເນາະ. ອັນນີ້ ໝາກແຂ້ງນີ້ກໍຍັງຫຼາຍ ຍັງບໍ່ໝົດເທື່ອ. ມີເມນູມື້ແລງນີ້ຈະເອົາຜັດໃສ່ຊີ້ນໝູເນາະ ແລ້ວກໍໃສ່ໝາກແຂ້ງນີ້ ໃສ່ໃບກະເພົາ ຜັດກະເພົາໝູໃສ່ໝາກແຂ້ງນີ້ ບອກເລີຍວ່າແຊບ ແຊບ ແຊບ. ເອົາ ເກັບໄປ ເກັບໄປ. ນີ້ໝູ່ຂ້ອຍກໍຫຼົກຮອດຮາກຮອດຕົ້ນມັນເລີຍແຫຼະ ຈະເອົາເມືອປູກວ່າຊັ້ນເດ. ທັງເກັບທັງໃບ ແລ້ວກໍທັງເອົາທັງຕົ້ນມັນເນາະ ປູກມື້ແລງ ປູກແຄມຫໍ ຂ້າງຫໍພັກນະ ມີບ່ອນປູກຢູ່ ປູກໄວ້ກິນມື້ໜ້າເນາະ ມື້ໜ້າ ເພາະວ່າມື້ໜ້າບໍ່ໄດ້ມາທາງນີ້ແລ້ວຫັ້ນນະ ແລ້ວກໍບໍ່ໄດ້ເກັບແລ້ວ. ມື້ໜ້າບໍ່ໄດ້ມາແລ້ວ ບໍ່ໄດ້ເກັບແລ້ວນີ້ເນາະ ເພາະວ່າການຝຶກຂອງພວກເຮົາກໍໄດ້ສິ້ນສຸດລົງແລ້ວ ເປັນເວລາທັງໝົດເກືອບ 2 ອາທິດເນາະ. ມື້ນີ້ມາມື້ສຸດທ້າຍ ມາຍິງປືນສັ້ນ ປືນ 5.4 ບອກເລີຍວ່າຍັງຫຼາຍແຮງເນາະ ໃບອັນນີ້ນະ. ນີ້ ອັນນີ້ກໍເປັນດອກເປັນໝາກເບິດລະ ມີທັງໝາກອ່ອນໝາກແກ່ນະ. ຂ້ອຍກໍຊິເກັບທັງໝາກ ທັງດອກ ທັງແກ່ນ ທັງອັນໂຕອ່ອນໂຕແກ່ນີ້ ຂ້ອຍກໍຊິເກັບໄວ້ແຫຼະ ຂ້ອຍຊິເອົາເມືອປູກຢູ່ຄ້າຍຂ້ອຍເນາະ. ອັນນີ້ໝູ່ຂ້ອຍມັນກໍເດັດ ເດັດແຕ່ໃບມັນນີ້ແຫຼະ ບັກອັນນີ້ກໍໄດ້ ມັນຈະເຮັດຜັດ ມັນວ່ານະ ມັນກໍມັກຜັດ ໄປເອົາມາວິດີໂອກໍໄປລົງປີນໄປຊະແຫຼະ. ເອົາ ເອົາ ບໍ່ແກ່ມັນດອກ ເອົາ ຈັດໄປເບິດແລ້ວ.